ວັນທີ 14 ພຶດສະພາ 2025 ນີ້ ທີ່ສະໂມສອນໂຮງຮຽນການທະຫານທ້ອງຖິ່ນແຂວງໄຊສົມບູນ ໄດ້ຈັດພິທີປະກາດແຕ່ງຕັ້ງຮອງຫົວໜ້າການທະຫານໂຮງຮຽນການທະຫານທ້ອງຖິ່ນ ໂດຍພາຍໃຕ້ການເປັນປະທານຂອງສະຫາຍພັນເອກ ສຸດໃຈ ເຈີບົວແພງ ຄະນະປະຈຳພັກກອງບັນຊາການ, ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງໄຊສົມບູນ, ມີຄະນະພັກຄະນະບັນຊາໂຮງຮຽນການທະຫານທ້ອງຖິ່ນ, ພະແນກການກ່ຽວຂ້ອງ ພ້ອມດ້ວຍພະນັກງານນັກຮົບເຂົ້າຮ່ວມ. ສະຫາຍພັນຕີ ຖາວອນ ວັນວິຮັກ ຮອງຫົວໜ້າພະແນກພະນັກງານ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ສະບັບເລກທີ 1547/ກມທ ລົງວັນທີ 25 ມີນາ ປີ 2025 ວ່າດ້ວຍການແຕ່ງຕັ້ງຮອງຫົວໜ້າໂຮງຮຽນການທະຫານທ້ອງຖິ່ນ ຂຶ້ນກັບກອງບັນຊາການທະຫານແຂວງໄຊສົມບູນ, ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວ ສະບັບເລກທີ 43/ສພຊ ລົງວັນທີ 14 ມິຖຸນາ ປີ 2018 ໃນພາກທີ 2 ໝວດທີ 4 ມາດຕາ 26 ວ່າດ້ວຍການແຕ່ງຕັ້ງຍົກຍ້າຍນາຍທະຫານ, ອີງຕາມທິດທາງກ່ຽວກັບການປັບປຸງບູລະນະກົງຈັກການຈັດຕັ້ງນຳພາບັນຊາໃນກຳລັງປະກອບອາວຸດ ໃຫ້ມີຄວາມເຂັ້ມແຂງໜັກແໜ້ນຮອບດ້ານ ເພື່ອເຮັດສຳເລັດໜ້າທີ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກົມໃຫຍ່ການເມືອງກອງທັບຕົກລົງແຕ່ງຕັ້ງສະຫາຍພັນຕີ ໄພລົດ ເພັດດາລາ ເປັນຮອງຫົວໜ້າການທະຫານໂຮງຮຽນການທະຫານທ້ອງຖິ່ນ, ທັງເປັນຫົວໜ້າຂະແໜງເສນາອົບຮົມໂຮງຮຽນການທະຫານທ້ອງຖິ່ນ ກອງບັນຊາການທະຫານແຂວງໄຊສົມບູນ. ພິທີດັ່ງກ່າວຍັງໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງສະຫາຍພັນຕີ ສັນຕິ ບຸບຜາ ຮອງຫົວໜ້າການທະຫານໂຮງຮຽນການທະຫານທ້ອງຖິ່ນຜູ້ເກົ່າ ແລະ ສະຫາຍພັນຕີ ໄພລົດ ເພັດດາລາ ຮອງຫົວໜ້າໂຮງຮຽນການທະຫານທ້ອງຖິ່ນຜູ້ໃໝ່. ຕອນທ້າຍພິທີ ສະຫາຍປະທານໄດ້ມີຄຳເຫັນໂອ້ລົມ. ກ່ອນອື່ນ ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານ, ຜົນສຳເລັດຫຼາຍດ້ານທີ່ໄດ້ປະກອບສ່ວນຢ່າງຕັ້ງໜ້າຕະຫຼອດໄລຍະຜ່ານມາ. ພ້ອມນັ້ນຍັງໄດ້ຍົກໃຫ້ເຫັນການປະກາດແຕ່ງຕັ້ງໜ້າທີ່ໃນຄັ້ງນີ້ ແມ່ນຍ້ອນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນແຕ່ລະໄລຍະ, ເປັນກົດເກນພາວະວິໄສ, ແມ່ນລະບຽບການຂອງພັກເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ທັງເປັນການປັບປຸງບູລະນະກົງຈັກການຈັດຕັ້ງໃນກຳລັງປະກອບອາວຸດໃຫ້ມີຄວາມເຕີບໃຫຍ່ເຂັ້ມແຂງໜັກແໜ້ນຍິ່ງຂຶ້ນ. ພ້ອມນີ້ຍັງໄດ້ຮຽກຮ້ອງມາຍັງຜູ້ທີ່ໄດ້ຮັບໜ້າທີ່ໃໝ່ ຈົ່ງເອົາໃຈໃສ່ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນ, ທັງເປັນການຝຶກຝົນຫຼໍ່ຫຼອມຕົນເອງ, ມີຄວາມບຸກບືນຫ້າວຫັນຕໍ່ໜ້າທີ່ວຽກງານທີ່ໄດ້ຮັບການມອບໝາຍ, ເອົາໃຈໃສ່ຍົກສູງຄວາມສາມັກຄີຢູ່ພາຍໃນໃຫ້ແໜ້ນແຟ້ນ, ມີແບບແຜນວິທີເຮັດວຽກລວມສູນປະຊາທິປະໄຕເປັນໝູ່ຄະນະ, ແບ່ງບຸກຄົນຮັບຜິດຊອບຕໍ່ໜ້າທີ່ການເມືອງທີ່ການຈັດຕັ້ງຂັ້ນເທິງມອບໝາຍ, ເພື່ອເຮັດໃຫ້ກົມກອງໄດ້ຮັບການປັບປຸງພັດທະນາ ແລະ ເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ.